ລູກເຈົ້ານີ້ຍັງບໍ່ຮອດປີເດ້ເນາະ ຜູ້ນອນນະເນາະ ຜູ້ເດັກນ້ອຍນະນອນໄດ້. ກໍຄືມື້ນີ້ມີເອື້ອຍຕາທິບທາງນະຄອນຫຼວງວຽງຈັນນັ້ນແຫຼະ ຜູ້ທີ່ຊື້ນົມໃຫ້ລາວຕະຫຼອດເລີຍພີ່ນ້ອງ ນົມໃຫ້ລູກລາວ ຊື້ເຄື່ອງຂອງໃຫ້ ແຕ່ກໍຫຼາຍຄົນຢູ່ດອກ ຕອນນັ້ນເຂົາກໍມາຊ່ວຍ ກໍຈັກໃຜແດ່ ບໍ່ທິດບໍ່ຈື່ ແຕ່ວ່າຈື່ແຕ່ເອື້ອຍຕາທິບ ອັນເພິ່ນຊ່ວຍນົມຫຼາຍກວ່າໝູ່ຫັ້ນນະ ຄົນອື່ນກໍຝາກຊື້ຄືກັນ ແຕ່ວ່າບໍ່ຈື່ພີ່ນ້ອງ ຕອນນັ້ນ ຕອນແຕ່ດົນແລ້ວເນາະ. ແຕ່ມາມື້ນີ້ເພິ່ນ ເຮົານີ້ແຫຼະສົ່ງຫາລາວນີ້ກະ ສົ່ງຮູບໃຫ້ລາວເບິ່ງ ແລ້ວລາວກະ ເອີວ່າ ຄັນຊິໄປແລ້ວ ໄດ້ຝາກຊື້ເຄື່ອງອີກແດ່ວ່າ ເຮົານີ້ແຫຼະສົ່ງຮູບໃຫ້ເຈົ້າ ຮູບເຈົ້າໃຫ້ລາວເບິ່ງຫັ້ນນະ. ມື້ນີ້ຊື້ເຄື່ອງໄປໃຫ້ເຮືອນນ້ອງອ້ອຍພີ່ນ້ອງ ທີ່ວ່າໄປຊ່ວຍເຫຼືອແຕ່ເບື້ອງຕົ້ນ ລູກເກີດໃໝ່ ແລ້ວມື້ນີ້ເອື້ອຍຕາທິບເພິ່ນສົ່ງຄລິບ ສົ່ງຮູບໃຫ້ເອື້ອຍຕາທິບ ເພິ່ນຝາກຊື້ອີກມື້ນີ້ ມີໝີ່ໜຶ່ງແກັດກັບນົມສາມແພັກ ນົມ ແລ້ວກະປາກະປ໋ອງໜຶ່ງແພັກ ລວມໆ 300,000 300,062 ສອງ. ໂອເຄ ມື້ນີ້ຊິໂອນເງິນຊື້ເຄື່ອງໄປໃຫ້ນ້ອງທີ່ເກີດໃໝ່ FC ເພິ່ນຝາກຊື້ເຄື່ອງພີ່ນ້ອງ ມີນົມໜຶ່ງແກັດກັບປາກະປ໋ອງໜຶ່ງແພັກ ແລ້ວກະນົມສາມແພັກ ເປັນ 300,062 ແລ້ວອອກໄປຊື້ເຂົ້າອີກ 300,000 ຈັກໜ້ອຍ ດຽວຊິໂອນເລີຍ. ຕົວນີ້ 300,062 ເນາະ. ໂອເຄ ຮຽບຮ້ອຍ. ຈຳນວນເງິນທີ່ໂອນ ບິນ ບໍ່ຢາກເຫັນ. ໂອເຄ ດຽວເຮົາໄປຊື້ເຂົ້າອີກບັດນີ້. ຕົວນັ້ນ ຜົງຂາດ. ພີ່ນ້ອງ ດຽວໄປຊື້ເຂົ້າອີກບັດນີ້ເນາະ. ດຽວໄປຮອດຮ້ານເຂົ້າແລ້ວຊິຖ່າຍອີກບັດໜຶ່ງເດີທ່ານຜູ້ຊົມ. ໂອເຄທ່ານຜູ້ຊົມ ບັດນີ້ມາຮອດຮ້ານເຂົ້າ ຮ້ານທີ່ເຂົາເຈົ້າຂາຍເຂົ້າ ເຂົ້າສານ ດຽວຊິຖາມຊື້ກ່ອນ. ໂອ້ ຕົກແລ້ວ ໂອ້ຍ ໂອ້ຍ ໃນກະຕ່າ ບໍ່ສະບາຍ ເປັນບໍ່ລະ ຍັນນົມ ຍັນນົມທອດ. ຊື້ເຂົ້າກັນ. ນ້ອຍ ໂລເທົ່າໃດເຂົ້າ? ເຂົ້າອັນ ເຂົ້າສານ ຮະ? ເອົາ 12 ໂລ 12 ໂລ ແມ່ນ. ຕັກເຂົ້າແດ່ 12 ໂລ ເຂົ້າສານ ເຂົ້າສານ ຊື້ເຂົ້າ ໝູເດ້ ເອົາໄປເນາະ ມີຜູ້ໃຫຍ່ໃຈບຸນທາງ ນະຄອນຫຼວງວຽງຈັນ ເອື້ອຍຕາຮິບ ຮ້ານຄລີນິກ ເພິ່ນຝາກຊື້ເຂົ້າ ແລ້ວກໍຊື້ນົມສາມແພັກ ຊື້ໝີ່ໜຶ່ງແກັບ ຊື້ປາກະປ໋ອງໜຶ່ງແພັກ ຊິໄປມອບໃຫ້ເພິ່ນມື້ນີ້ພີ່ນ້ອງ. 10,000 ກໍ 12 ໂລເນາະ ເພິ່ນວ່າ 10,000 ກໍເອົາ 12 ໂລ. ເອົາ ເພິ່ນວ່າເອົາ 10,000 ເພິ່ນວ່າ. ໂອ້ຍ ໄປທາງໃດນະ ມາ ບໍ່ຮອດ 12 ໂລແລ້ວແຈັກ. ອ້າວ ຈະເວົ້າ 2 ໂລ 12 ໂລ 10,000 ໃສ່ກະສອບ 12 ໂລ ສະບາຍ. 10,000 ກໍ 12 ໂລ. ຂ້ອຍກໍງົງຢູ່ໃສ່ຖົງຢາງ. ອ້າວ ນີ້ພີ່ນ້ອງ ໄປຄົນດຽວມື້ນີ້ ມີນົມສາມແພັກເດີພີ່ນ້ອງ ມີຢູ່ໃນນີ້ ຢູ່ໃນອັນນີ້ ຢູ່ໃນນີ້ແພັກໜຶ່ງ ມີນົມສາມແພັກ ປາກະປ໋ອງໜຶ່ງແພັກ ໝີ່ໜຶ່ງແກັບ ພ້ອມດ້ວຍເຂົ້າ 12 ໂລ. ຕິດເບິ່ງກ່ອນ ຕິດກ່ອນ ຊິຖ່າຍເພິ່ນ. ກາຍ ຕິດໃໝ່ ຕິດໃໝ່ ກ່ອນ. ເອົາອີ່ຫຍັງອັນນີ້? ໂອ້ ອັນນີ້ເຂົ້າເຈົ້າ ບໍ່ແມ່ນ. ແມ່ນ ຈະໄປເອົາເຂົ້າເຈົ້າເດ້ ເອົາເຂົ້າເຈົ້າກໍດີກັນເນາະ. ມັນໂລເທົ່າໃດເກາະ? ເອົາໂລ 25 ໝູຢ່າອອກໄປ ໂລ 25. ໂອ້ຍ ຕັກເຂົ້າແດ່ 12 ໂລ ເຂົ້າສານ ເຂົ້າສານ ຊື້ເຂົ້າ. ໝູຢ່າອອກໄປເນາະ. ມີຜູ້ໃຫຍ່ໃຈບຸນທາງນະຄອນຫຼວງວຽງຈັນ ເອື້ອຍຕາຮິບ ຮ້ານຄລີນິກ ເພິ່ນຝາກຊື້ເຂົ້າ ແລ້ວກໍຊື້ນົມສາມແພັກ ຊື້ໝີ່ໜຶ່ງແກັບ ຊື້ປາກະປ໋ອງໜຶ່ງແພັກ ຊິໄປມອບໃຫ້ເພິ່ນມື້ນີ້ພີ່ນ້ອງ. 10,000 ກໍ 12 ໂລເນາະ ເພິ່ນວ່າ 10,000 ກໍເອົາ 12 ໂລ. ເອົາ ເພິ່ນວ່າເອົາ 10,000 ເພິ່ນວ່າ. ໂອ້ຍ ໄປທາງໃດນະ ມາ ບໍ່ຮອດ 12 ໂລແລ້ວແຈັກ. ອ້າວ ຈະເວົ້າ 2 ໂລ 12 ໂລ 10,000 ໃສ່ກະສອບ. 10,000 ກໍ 12 ໂລ. ຂ້ອຍກໍງົງຢູ່ໃສ່ຖົງຢາງ. ນີ້ພີ່ນ້ອງ ໄປຄົນດຽວມື້ນີ້ ມີນົມສາມແພັກເດີພີ່ນ້ອງ ມີຢູ່ໃນນີ້ ຢູ່ໃນອັນນີ້ ຢູ່ໃນນີ້ແພັກໜຶ່ງ ມີນົມສາມແພັກ ປາກະປ໋ອງໜຶ່ງແພັກ ໝີ່ໜຶ່ງແກັບ ພ້ອມດ້ວຍເຂົ້າ 12 ໂລ. ຕິດເບິ່ງກ່ອນ ຕິດກ່ອນ ຊິຖ່າຍເພິ່ນ. ກາຍ ຕິດໃໝ່ ຕິດໃໝ່. ເຈົ້າ ແມ່ນ ແມ່ນ ຈະໄປເອົາເຂົ້າເຈົ້າເດ້. ນີ້ພີ່ນ້ອງ ກຳລັງຕັກເຂົ້າ 12 ກິໂລ. ຊິງກັນ. 12 ກິໂລ. ສະບາຍດີອີກເດີເທື່ອໜຶ່ງທ່ານຜູ້ຊົມ ຄືຕອນນີ້ບ່າວລິດກຳລັງເດີນທາງເອົາເຂົ້າກັບປາກະປ໋ອງ ນົມສາມແພັກໄປໃຫ້ເຮືອນນ້ອງອ້ອຍພີ່ນ້ອງ. ມີ FC ຜູ້ໃຫຍ່ໃຈບຸນເພິ່ນທາງນະຄອນຫຼວງວຽງຈັນ ມີຮ້ານຄລີນິກຄວາມສວຍຄວາມງາມນະພີ່ນ້ອງ ເພິ່ນໄດ້ຝາກຊື້ເຄື່ອງຂອງມາໃຫ້. ຕອນນີ້ເຮົາກຳລັງເດີນທາງໄປພີ່ນ້ອງ ເລີ່ມຊິຄ່ຳແລ້ວ ແຕ່ວ່າບໍ່ເປັນຫຍັງ ບ່າວລິດຊິມອບກາງຄືນເລີຍພີ່ນ້ອງ. ເປີດໄຟແຟດເອົາເນາະ ຖ່າຍກາງຄືນເລີຍທ່ານຜູ້ຊົມ ເພາະວ່າບ່າວລິດກະບໍ່ຢາກປະດົນ ເວລາ FC ເພິ່ນຢາກຊື້ໃຫ້ກະເລີຍພາອອກຈາກໄປຝາກໄປມອບໃຫ້ເນາະພີ່ນ້ອງ. ນົມສາມແພັກຄືເກົ່າເນາະ ແລ້ວກະເຂົ້າ 12 ກິໂລພີ່ນ້ອງ ມີປາກະປ໋ອງໜຶ່ງແພັກ. ເຮົາບໍ່ມີຂາດບໍ່ມີເຫຼືອເນາະພີ່ນ້ອງ ບໍ່ໄດ້ຫຍັງ ເຮົາກະເຮັດດ້ວຍຄວາມຈິງໃຈ ເຮັດດ້ວຍຄວາມສັດທາເນາະພີ່ນ້ອງ ຈິງໃຈແທ້ເນາະ ມອບແທ້ແຈກຈິງພີ່ນ້ອງເອີຍ. ນີ້ກໍໃສ່ນ້ຳມັນລົດມາພີ່ນ້ອງເອີຍ ເຕັມຖັງແລ້ວ ເດີນທາງໄປບັດນີ້ ໄປຄົນດຽວເດີທ່ານຜູ້ຊົມເດີ. ໂອເຄ ທ່ານຜູ້ຊົມ ກຳລັງເດີນທາງເຂົ້າໝູ່ບ້ານຕອນນີ້. ໝູ່ບ້ານກໍຢູ່ເລິກໜ້ອຍໜຶ່ງພີ່ນ້ອງເອີຍ ແຕ່ວ່າທາງມັນດີຂຶ້ນແລ້ວເນາະ. ເລີ່ມຊິຄ່ຳແລ້ວພີ່ນ້ອງ ໄປ ເດີນທາງຄົນດຽວ ຕາມແບກ ເຂົ້າ 12 ກິໂລ ທ່ານຜູ້ຊົມ ສູ້ໆ. ດຽວໄປພໍ້ກັນຢູ່ເຮືອນນ້ອງຮ້ອຍພີ່ນ້ອງ ໄປມອບເຄື່ອງມອບຂອງມື້ນີ້ ມີ FC ຜູ້ໃຫຍ່ໃຈບຸນເພິ່ນຊ່ວຍ. ໄປ ເດີນທາງເຂົ້າປ່າເລີຍເດ້ບັດນີ້ພີ່ນ້ອງເອີຍ. ຕອນນີ້ຮອດເຮືອນເພິ່ນແລ້ວພີ່ນ້ອງເອີຍ. ນີ້ແຫຼະທາງບ້ານເພິ່ນກະພຸ້ນ ເຮົາມາທາງພຸ້ນແຫຼະພີ່ນ້ອງເອີຍ. ເຄື່ອງມາຮອດຮຽບຮ້ອຍ ໄປເຂົ້າເຮືອນເພິ່ນພີ່ນ້ອງໄປ. ໂອ້ ກຳລັງດັງໄຟເຮັດກິນ ເລີ່ມຊິມືດແລ້ວ. ດຽວປ່ຽນກ້ອງກ່ອນພີ່ນ້ອງເອີຍ ປ່ຽນກ້ອງ ເພາະວ່າໃຊ້ໂທລະສັບຖ່າຍມັນຊິແຈ້ງກວ່າ ທ່ານຜູ້ຊົມເອີຍ. ຮອດແລ້ວເນາະ ມາຮອດເຮືອນເພິ່ນແລ້ວພີ່ນ້ອງເອີຍ. ກຳລັງເຮັດຫຍັງ ໜຶ້ງເຂົ້າໜຶ້ງນ້ຳພີ່ນ້ອງເອີຍ. ສະບາຍດີ ສະບາຍດີເອື້ອຍ. ສະບາຍດີ. ແນ່ ກຳລັງໜຶ້ງເຂົ້າ. ໂອ້ ໄປໃສແລ້ວຜູ້ນ້ອຍນະ? ນອນ. ນອນບໍ່? ໂດຍ. ໄຂເບິ່ງດູເຂົ້ານະ ໄຂເບິ່ງດູ. ເຂົ້າເຢັນ. ໃສ່ເບິ່ງ ເບິ່ງດູເຂົ້າເຈົ້າຢູ່ເຮືອນ ເບິ່ງໄປ ຂຶ້ນໄປເບິ່ງໄປ ມີຫຍັງຫຼາຍ ຍັງຫຼາຍປານໃດ. ພີ່ນ້ອງຊື້ເຄື່ອງ ມື້ນີ້ຊື້ເຂົ້າມາໃຫ້ ແລ້ວກະປາກະປ໋ອງໜຶ່ງປ໋ອງ ນົມສາມແພັກພີ່ນ້ອງ. ດຽວຂຶ້ນໄປເບິ່ງເຂົ້າຢູ່ເຮືອນມື້ນີ້ ເຂົ້າ12 ກິໂລຊື້ມາເມື່ອກີ້. ນີ້ຢູ່ກັບໃຜ? ຢູ່ກັບຜົວ. ນີ້ເນາະ ລາວລະເປັນໄຂ້ຄືກັນ. ໃຜເປັນໄຂ້? ລູກນອນພີ່ນ້ອງເອີຍ ນອນ. ຖ່າຍຫຼາຍບໍ່ໄດ້ພີ່ນ້ອງ ບໍ່ເຂົ້າໄກໄດ້ບໍ່? ຖ່າຍຫຼາຍບໍ່ໄດ້ ມັນຕິດລິຂະສິດພີ່ນ້ອງເອີຍ. ລູກຍັງນອນໃນອູ່ຢູ່ ມາ ລົງມາລົມຊະ. ນີ້ເນາະພີ່ນ້ອງ ລົງມາລົມພີ້ມາ. ຢືນຢູ່ນີ້ກໍໄດ້. ໂອເຄ ດຽວຊິມອບເຄື່ອງ ກໍບໍ່ມີຫຍັງຫຼາຍພີ່ນ້ອງ ມື້ນີ້ມາມອບເຄື່ອງ. ມື້ກ່ອນນັ້ນຂ້ອຍໄດ້ມາຫາເຈົ້າເນາະ ມາຫາເຈົ້າແຫຼະ ມາຖ່າຍຄລິບ ແລ້ວພໍດີຖ່າຍຮູບເຈົ້າກັບລູກ ແມ່ນ ສົ່ງໃຫ້ເອື້ອຍໂຕລາວຊື້ນົມໃຫ້ແຫຼະ. ເອື້ອຍຕາຮິບ ເອື້ອຍຕາຮິບ ແລະ ສົ່ງໃຫ້ລາວເບິ່ງ ແລ້ວກໍວ່າມື້ໃດເຈົ້າຊິໄປອີກແຫຼະ ເອື້ອຍຊິຝາກຊື້ເຄື່ອງອີກຫັ້ນນະ. ຂ້ອຍກໍເລີຍວ່າ ຊິມາມື້ນີ້ຊະ ມັນກໍບໍ່ໄດ້ໄກເດ້. ແລ້ວກໍພໍດີໄປຊື້ເຄື່ອງໃຫ້ ມີນົມ ນົມສາມແພັກເນາະ ແລ້ວກະເຂົ້າ12 ກິໂລ ເຂົ້າສານເນາະ ແລ້ວກະອັນນີ້ປາກະປ໋ອງ. ນັ່ງຢູ່ນັ້ນກໍໄດ້ ນັ່ງລົງ ນັ່ງລົງ ນັ່ງຢູ່ນີ້. ນັ່ງ ນັ່ງ ຂ້ອຍຊິຖ່າຍຮູບ. ນັ່ງລົງ ນັ່ງໂລດເນາະ. ຢ່າພາຕ້ອງ ຢ່າພາຕ້ອງ ປ້າຢູ່ນີ້ກ່ອນ ບໍ່ຕ້ອງ ບໍ່ຕ້ອງ. ເບິ່ງເອົາອອກ ເອົາອອກນີ້. ບໍ່ຕ້ອງ ມັນດັງເດ້ ບໍ່ຕ້ອງເດີ ມັນຊິດັງເດີ. ເອົາໄວ້ ມັນຊິດັງເນາະ ມັນບໍ່ຕ້ອງເດີ. ເອົາອັນນີ້ກ່ອນ ນີ້ເນາະ ດຽວມອບຕົວນີ້ເລີຍ. ມາແຕ່ໃສເຈົ້ານະ? ມາແຕ່ລຸ່ມພຸ້ນແຫຼະ. ນ້ອງອ້ອຍມາໃສ ນ້ອງອ້ອຍ? ມາແຕ່ຫຼິ້ນ. ມາແຕ່ອາບນ້ຳບໍ່? ອາບນ້ຳ. ຄໍກໍແຫ້ງພີ່ນ້ອງເອີຍເນາະ. ອັນນີ້ຫັ້ນບໍ່ກິນບໍ່ໄດ້ແລ້ວລູກເຮົາ. ເປັນຫຍັງ? ກິນຂະໜົມ. ຢ່າພາຕ້ອງ ຢ່າພາຕ້ອງ. ກິນບໍ່ໄດ້. ແມ່ນບໍ່? ອໍ ມັນກິນຂະໜົມ. ເບິ່ງເດີ ຊິຖ່າຍຮູບເດີ ບາດໜຶ່ງເດີ. ເອົາເດີ ໜຶ່ງ ສອງ ໂອ້ ຍົກມືສອງນິ້ວອີກເນາະ. ນົມສາມແພັກ ປາກະປ໋ອງໜຶ່ງ ເຂົ້າ12 ກິໂລ 10,000 ພີ່ນ້ອງ. ກໍດຽວນີ້ມາແຕ່ໄຮ່ແຕ່ສວນ ໄປຢູ່ບໍ່ມື້ນີ້? ບໍ່ ບໍ່ໄດ້ໄປ ພັກດອງ ມື້ອື່ນໄປ. ໂອ້ ມີດອງບໍ່ຢູ່ງານ ຢູ່ບ້ານນີ້? ດອງແຫຼະຕູ. ໂອ້ ງານດອງ. ເຂົາຍັງບໍ່ໄດ້ເລີກ. ລູກເຈົ້ານີ້ຍັງບໍ່ຮອດປີເດ້ເນາະ? ຍັງ. ຜູ້ນອນນະເນາະ? ຍັງ. ຜູ້ເດັກນ້ອຍນະນອນໄດ້. ກໍຄືມື້ນີ້ມີເອື້ອຍຕາຮິບທາງນະຄອນຫຼວງວຽງຈັນນັ້ນແຫຼະ ຜູ້ທີ່ຊື້ນົມໃຫ້ລາວຕະຫຼອດເລີຍພີ່ນ້ອງ. ນົມໃຫ້ລູກລາວ ຊື້ເຄື່ອງຊື້ຂອງໃຫ້. ແຕ່ກໍຫຼາຍຄົນຢູ່ດອກ ຕອນນັ້ນເຂົາກໍມາຊ່ວຍ ກໍຈັກໃຜແດ່ ບໍ່ທິດບໍ່ຈື່ ແຕ່ວ່າຈື່ແຕ່ເອື້ອຍຕາຮິບ ອັນເພິ່ນຊ່ວຍນົມຫຼາຍກວ່າໝູ່ຫັ້ນນະ. ຄົນອື່ນກໍຝາກຊື້ຄືກັນ ແຕ່ວ່າບໍ່ຈື່ພີ່ນ້ອງ ຕອນນັ້ນ ຕອນແຕ່ດົນແລ້ວເນາະ. ແລ້ວມາມື້ນີ້ເພິ່ນ ເຮົານີ້ແຫຼະສົ່ງຫາລາວນີ້ກະ ສົ່ງຮູບໃຫ້ລາວເບິ່ງ ແລ້ວລາວກະ ເອີວ່າ ຄັນຊິໄປແລ້ວ ເອື້ອຍຝາກຊື້ເຄື່ອງອີກແດ່ວ່ານະ. ເຮົານີ້ແຫຼະສົ່ງຮູບໃຫ້ເຈົ້າ ຮູບເຈົ້າໃຫ້ລາວເບິ່ງຫັ້ນນະ. ເຫັນວ່າເຈົ້າກໍບໍ່ມີເຂົ້າມີນ້ຳແດ່ ລາວກໍ ລາວກໍ ອຶດແລ້ວ ເຮືອນຢາກຢູ່ກໍບໍ່ມີ. ອັນນີ້ລາວກໍຢາກຊ່ວຍເຈົ້າ ເຮັດກິນ ບໍ່ມີເນາະ ເງິນໄປຊື້. ເປັນໃດນ້ອງອ້ອຍ ເຂົ້າໂຮງຮຽນຢູ່ບໍ່ມື້ນີ້ ດຽວນີ້? ເຂົ້າ. ເຂົ້າບໍ່? ເຮັດຫຍັງກິນມື້ນີ້ຫະ ມີຫຍັງກິນມື້ນີ້? ບໍ່ມີອາຫານ. ຫຶ? ບໍ່ມີອາຫານ. ບໍ່ມີອາຫານຫຍັງເລີຍ? ກິນ ຢາກແກງຜັກຄະ. ແກງຜັກຄະ ແກງຜັກຄະໃສ່ຫຍັງ? ບໍ່ໄດ້ໃສ່ຫຍັງ ແກງຜັກຄະ. ແກງຜັກຄະໃສ່ປາແດກ ໃສ່ເກືອແປ້ງນົວ ເທົ່ານັ້ນບໍ່? ໜຶ້ງເຂົ້ານີ້ເນາະ. ແລ້ວໜຶ້ງເຂົ້າກໍແກງ. ເຫັນເຂົ້າສອບໜຶ່ງນະ ເອົາມາແຕ່ໃສມື້? ເຂົ້າສອບໜຶ່ງນະ ເຂົ້າສານບໍ່ນະ? ເອີ ເຂົ້າສານ. ເອົາມາແຕ່ໃສອັນນະ? ເອົາມາແຕ່ໄປຂໍນຳແມ່. ເອີ ໄປຂໍນຳລາວ. ແມ່ຢູ່ບ້ານພຸ້ນ. ຂໍໃຫ້ສອງສອບ ໝົດອັນນີ້ກໍແລ້ວແຫຼະ. ໝົດອັນນີ້ຊິໄປຫາໃສອີກບັດນີ້? ຈັກແລ້ວ ບໍ່ມີບັນຫາ. ຢູ່ແລ້ວ ລູກນ້ອຍອີກ ບໍ່ມີໃຜເອົາ ໃຜຢາກເອົາ. ຖ້າລູກ ຖ້າລູກ. ອັນນີ້ເຮືອນເຈົ້ານີ້ບໍ່ມີໄຟຟ້າ ເຮືອນເຈົ້ານີ້ເນາະ. ມືດເດ້ພີ່ນ້ອງ ແຜງໂຊລາເຊວອັນນັ້ນກໍຍັງບໍ່ຮຸ່ງຢູ່ ມືດພີ່ນ້ອງ. ອັນນີ້ກໍບໍ່ມີໝາກເຜັດກິນແລ້ວນີ້. ບໍ່ມີໝາກເຜັດກິນອີກ. ບໍ່ມີເງິນຢາກຊື້. ອຶດໝາກເຜັດ. ໂດຍ. ບໍ່ມີເງິນຢາກຊື້. ບໍ່ມີເງິນມີຄຳພີ່ນ້ອງເອີຍ. ເມື່ອວານນີ້ກໍເອົາໃຫ້ 20,000 ກີບ ນີ້ກໍເພິ່ນກໍຊື້ເຄື່ອງມາໃຫ້ກໍໝົດມູນຄ່າຫຼາຍເຕີບໄດ໋ນີ້ນະ ເຫັນວ່ານ້ອຍນີ້ກໍໝົດ 600,000 ພຸ້ນນີ້ເນາະ. ມັນແພງ ອີ່ຫຍັງກໍແພງພີ່ນ້ອງເອີຍ. ລູກເຈົ້ານະເຂົ້າໂຮງຮຽນຢູ່ບໍ່ດຽວນີ້? ເຂົ້າເນາະ. ເຂົ້າຫ້ອງໃດລະ? ປ.1. ປ.1. ມັນຄື ມັນຫາກະເຂົ້າ. ເອົາ ເຮັດວຽກເຈົ້າຊະ ມາ ຊິເອົາຂຶ້ນໄປໃຫ້. ອ່ະ ເອົາຂຶ້ນໄປທາງເຮືອນເນາະ. ເຮັດວຽກເຈົ້າຊະພີ່ນ້ອງ. ຂະໜົມນັ້ນມັນກິນໄດ້ ຂະໜົມໄຂ່ ຂະໜົມກິນອ່ອນໆນັ້ນເດ້. ເອີ ເຫັນຖົງມັນນີ້ ເລີຍເອົາຄືຖົງອັນນີ້ແກດໆ ຄື ພໍດີເລີຍ. ນີ້ໆ ເອີ ຂະໜົມອັນນີ້ເນາະ. ນົມຊັອກໂກແລັດກໍໄດ້ ຊັອກໂກແລັດ. ພໍດີມື້ນີ້ໄດ້ປ່ອງປາໄດ້ກິນມື້ນີ້ເນາະ ນ້ອງອ້ອຍເນາະ. ແກະກິນໂລດແຫຼະນ້ອງອ້ອຍ ຊິເອົາ ບໍ່ກ້ອຍແຮງ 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 ນ້ອງຕົກເດ້ ກ້ອຍແຮງ ຢ້ານ ເປັນຕາຢ້ານ. ແກະກິນເລີຍປ່ອງປານະ ຍັງບໍ່ສຸກ. ດຽວ ໃຊ່ ເອີ ແພັດບໍ່ຢາກຮູ້ພີ່ນ້ອງເອີຍ. ດຽວໃຫ້ນ້ອງອ້ອຍກິນເຂົ້າ ແກະປ່ອງປາໃຫ້ເພິ່ນພີ່ນ້ອງ. ເອີ ແຜງໂຊລາເຊວຮຸ່ງແລ້ວບັດນີ້ ກິນນົມແລ້ວບັດນີ້ເນາະ. ລູກເຈົ້າຫາກິນບໍ່ໄດ້ບໍ່ ນົມເລຕາຊອຍນະ? ກິນບໍ່ເປັນ. ລອງໃຫ້ມັນກິນເບິ່ງເດີ ລອງໃຫ້ມັນກິນເບິ່ງເດີ.